ກັນອີກເຊັ່ນເຄີຍທຸກຄົນ. ຄລິບນີ້ເນາະ ກະຈະພາມາເຮັດໄສ້ກອກ ຫຼືວ່າໄສ້ອົ່ວໝູແຊບໆກິນນຳກັນທຸກຄົນ. ເຊິ່ງວ່າກະເປັນອີກໜຶ່ງອາຫານທີ່ວ່າມັກເຮັດກິນ ແລ້ວກະມັກມີ ຕ້ອງມີຕິດຕູ້ແຊ່ແຂງໄວ້ກິນປະຈຳເລີຍທຸກຄົນ. ເຊິ່ງວ່າກະຈະມີວິທີການ ແລ້ວກະສ່ວນປະກອບອັນໃດແດ່ໃນການເຮັດແນວໃດ ຊິເຮົາໄປເບິ່ງນຳກັນຢູ່ໃນຄລິບນັ້ນເລີຍເນາະ. ເຊິ່ງມື້ນີ້ຫັ້ນຈະໃຊ້ເປັນໝູບົດຕິດມັນແບບນີ້ແຫຼະທຸກຄົນ. ເຊິ່ງວ່າກະອັດຕາສ່ວນອີ່ຫຍັງຕ່າງໆຂອງເຄື່ອງປະກອບ ເຄື່ອງປຸງຫັ້ນນະ ຕຸກກະຈະຂຶ້ນໄວ້ໃຫ້ຢູ່ເທິງໜ້າຈໍແລ້ວເດີທຸກຄົນເດີ. ຖ້າວ່າຜູ້ໃດຢາກລອງເອົາສູດນີ້ ຫຼືວ່າວິທີການເຮັດໄສ້ກອກໝູແບບນີ້ໄປເຮັດກິນເອງຢູ່ບ້ານ ກະສາມາດເບິ່ງໄດ້ດັ່ງທີ່ຂຶ້ນໃຫ້ຕາມໜ້າຈໍນີ້ເລີຍເນາະທຸກຄົນເນາະ. ເຊິ່ງຈະມີທັງຊື່ຂອງສ່ວນປະກອບວ່າມີອັນໃດແດ່ ແລ້ວກະອັດຕາສ່ວນເທົ່າໃດ ຊິກະຈະຂຶ້ນໃຫ້ລະອຽດເລີຍເນາະ ສຳລັບການເຮັດໄສ້ກອກໝູໃນມື້ນີ້ເນາະທຸກຄົນເນາະ. ສາມາດເບິ່ງໄດ້ດັ່ງໜ້າຈໍເລີຍເດີ. ເຊິ່ງວ່າທີ່ເຫັນຢູ່ນີ້ກະທັງໝົດນີ້ກະຄືຈະເປັນເຄື່ອງປຸງທີ່ວ່າເຮົາຈະເອົາມາເຮັດເນາະ. ເຊິ່ງວ່າກ່ອນທີ່ວ່າເຮົາຈະເອົາໄປປຸງໃສ່ກັບໝູ ເຮົາຕ້ອງເອົາສ່ວນປະກອບທຸກຢ່າງຫັ້ນນະທຸກຄົນ ມາປັ່ນລວມກັນກ່ອນເນາະ ເພາະວ່າຖ້າເຮົາຈະໄປຕຳເອົານະ ມັນເມື່ອຍເດ້ທຸກຄົນ ມັນເມື່ອຍແລ້ວມັນກະເສຍເວລາອີກ. ຖ້າຜູ້ໃດມີເຄື່ອງປັ່ນຫັ້ນນະ ເທລວມກັນໂລດ ເທລວມລົງໃນເຄື່ອງປັ່ນແບບນີ້ ປັ່ນເອົາຈະໄວກວ່າ ແລ້ວກະຈະລະອຽດ ມຸ່ນບົດລະອຽດກວ່າເນາະທຸກຄົນເນາະ. ເຊິ່ງວ່າການປັ່ນຖ້າຢາກໃຫ້ມັນງ່າຍແດ່ ຢ່າລືມເດີທຸກຄົນເດີ ໃສ່ນ້ຳເຂົ້າໄປນຳ. ຕຸງຫັ້ນໃສ່ 200 ml ເນາະ ເພາະວ່າຫຍັງ ເວລາທີ່ວ່າເຮົາໃສ່ນ້ຳກະຈະປັ່ນງ່າຍ. ນອກຈາກຈະປັ່ນງ່າຍແລ້ວ ເວລາທີ່ວ່າເຮົາເອົາໄປຄຸກເຄົ້າໃສ່ກັບຊີ້ນໝູ ເວລາທີ່ວ່າເຮົາໄປຍັດໃສ່ກັບໄສ້ໝູຫັ້ນນະທຸກຄົນ ມັນກະຈະຍັດງ່າຍເນາະ ມັນຈະບໍ່ແໜ້ນ. ຖ້າວ່າແໜ້ນ ຊີ້ນແໜ້ນ ມັນຈະເຮັດໃຫ້ຍັດຍາກ. ເພາະສະນັ້ນຕ້ອງແອດ ຫຼືວ່າຕ້ອງເພີ່ມນ້ຳເຂົ້າໄປນຳເດີທຸກຄົນ 200 300 ml ກະໄດ້ ບໍ່ເປັນຫຍັງເນາະ. ອັນນີ້ກະເຫັນເລີຍວ່າບົດອອກມາກະຈະລະອຽດຍິບແບບນີ້ເລີຍເດີທຸກຄົນ. ກະບໍ່ເຖິງຂັ້ນລະອຽດຍິບດອກ ກະ ໝຸ່ນໆຫັ້ນແຫຼະ ໝຸ່ນພໍກາກໆຫັ້ນແຫຼະທຸກຄົນ. ຖ້າວ່າຢາກໄດ້ໝຸ່ນກວ່ານີ້ກະບົດໄດ້ເດ້ ແຕ່ວ່າຕຸງຫັ້ນເອົາປະມານນີ້ເນາະ ເພາະວ່າເວລາທີ່ວ່າເຮົາຫຍ້ຳຫັ້ນນະ ມັນໄດ້ກິ່ນຂອງເຄື່ອງສະໝຸນໄພ ເຄື່ອງເທດທີ່ວ່າເຮົາໃສ່ ມັນກະຈະແຊບເນາະທຸກຄົນເນາະ. ກະຈະປັ່ນໄປນຳອີກ ປະມານນີ້ກະຖືວ່າລຽບຮ້ອຍເນາະທຸກຄົນເນາະ. ກະຢ່າງທີ່ເຫັນເລີຍວ່າ ຢ່າງນ້ຳນະ 200-300 ml ໃສ່ໄປໂລດ ຢ່າງທີ່ຕຸກບອກຫັ້ນແຫຼະ ໄດ້ປະມານນີ້ກະຖືວ່າໃຊ້ໄດ້ແລ້ວເນາະທຸກຄົນເນາະ. ນີ້ກະຄືຈະພັກໄວ້ເນາະ ໃນສ່ວນຂອງເຄື່ອງປຸງ. ແລ້ວອັນນີ້ກະຄືໝູ ເຊິ່ງເຫັນທີ່ວ່າໝູນອກຈາກຈະຕິດມັນແລ້ວນະທຸກຄົນ ຕ້ອງເລືອກໝູຕິດມັນ ແລ້ວກະຢ່າງຕຸກເຮັດ ຕຸກຈະມັກໃສ່ໝູ ເອີ້ນວ່າໃດ ໝູສາມຊັ້ນເນາະ ຫຼືວ່າ pork belly ຫັ້ນນະ ໃສ່ລົງໄປນຳທຸກຄົນ ຈະຊອຍໃຫ້ເປັນຕ່ອນນ້ອຍໆ ຂຸຂະແບບນີ້ແຫຼະ. ເພາະວ່າຖ້າເວລາເຮົາເຮັດໄສ້ກອກໄສ້ອົ່ວຊີ້ນະ ເຮົາໃສ່ແຕ່ຊີ້ນ ມັນຈະເຮັດໃຫ້ແໜ້ນເກີນໄປ ແລ້ວມັນຈະບໍ່ແຊບເດ້ທຸກຄົນ. ເພາະສະນັ້ນຕ້ອງໃຫ້ໃສ່ນ້ຳມັນໝູ ຕອນມັນອີ່ຫຍັງລົງໄປນຳ ມັນຈັ່ງຈະແຊບເນາະ. ນີ້ເຮົາກະມາເທລວມລົງໄປເລີຍ ທັງເຄື່ອງຊອສ ເຄື່ອງປຸງ ເຄື່ອງສະໝຸນໄພ ເຄື່ອງຫຍັງທີ່ວ່າເຮົາບົດໄວ້ໃນເບື້ອງຕົ້ນຫັ້ນ ກະຄືເອົາມາເທລວມກັນເລີຍເດີທຸກຄົນ ໃນຂັ້ນຕອນນີ້ເນາະ. ໝາກເຜັດນີ້ນະ ທີ່ວ່າຕຸກໃສ່ປະລິມານເທົ່ານີ້ຫັ້ນ ກະຈະບໍ່ເຜັດຫຼາຍເດ້ທຸກຄົນ ແຕ່ວ່າຜູ້ໃດມັກເຜັດນະ ສາມາດເພີ່ມໄດ້ເນາະ. ນີ້ກະຫອມຊອຍກັບຫອມປ້ອມ ຫອມບົ່ວ ນີ້ເຮົາຈະໄປໃສ່ໃນຕອນທ້າຍພຸ້ນ ເຮົາຈະບໍ່ໄດ້ມາໃສ່ໃນຕອນທີ່ວ່າເຮົາຄຸກເຄົ້າຊີ້ນແບບນີ້ດອກທຸກຄົນເນາະ. ນີ້ກະຈະຄຸກເຄົ້າ ຈະນວດ ຈະຄັ້ນໃຫ້ເຄື່ອງປຸງທັງໝົດຫັ້ນນະ ເຂົ້າກັນດີກັບເນື້ອໝູເດີທຸກຄົນເດີ. ອັນນີ້ຕ້ອງຄັ້ນ ຕ້ອງຄົນໃຫ້ທົ່ວແທ້ໆເນາະ ດຽວມັນຈະບໍ່ແຊບເນາະ ດຽວບາງຈຸດຈະຈືດໄປ ເຄັມໄປ ຈາງໄປ ນົວໄປຊີ້ນະ. ນີ້ຕ້ອງຄຸກເຄົ້າໃຫ້ເຂົ້າກັນດີໆເລີຍເນາະ. ອັນນີ້ກະຈະມາເພີ່ມ ທີ່ເຫັນເພີ່ມນີ້ເປັນຜົງຄະນໍນີ້ ບໍ່ແມ່ນວ່າເພີ່ມເດ້ທຸກຄົນ ຢ່າງທີ່ຕຸກບອກໄປກະ ໃນປະລິມານຊີ້ນເທົ່ານີ້ຫັ້ນນະ ຄືໃສ່ສອງບ່ວງແກງພູນໆຫັ້ນແຫຼະ ແຕ່ວ່າໃນເບື້ອງຕົ້ນຫັ້ນຕຸກໃສ່ແຕ່ໄປບ່ວງດຽວ ແລະ ນີ້ບ່ວງທີສອງຕຸກມາໃສ່ເພີ່ມໃນຕອນທີ່ວ່າເຮົາມາຄັ້ນແບບນີ້ເນາະ. ລວມທັງໝົດແລ້ວກະມີແຕ່ສອງບ່ວງແກງຫັ້ນແຫຼະທຸກຄົນ ສຳລັບຜົງຄະນໍຊີ້ ຈະເປັນຄະນໍໄກ່ ຄະນໍໝູ ແນວໃສ່ໄດ້ຄືກັນເດີທຸກຄົນເດີ ຫຼືວ່າຄະນໍເຈນີ້ ແລ້ວແຕ່ວ່າຜູ້ໃດສະດວກກິນແບບໃດເນາະ ໃສ່ໄດ້ຄືກັນ. ຫຼັງຈາກເຮົາຄຸກເຄົ້າເຂົ້າກັນດີແລ້ວ ເຮົາເຖິງຈະມາໃສ່ໃນສ່ວນຂອງຫອມຊອຍທີ່ວ່າເຮົາຊອຍໄວ້ເນາະທຸກຄົນ. ນີ້ກໍຈະມີແຕ່ຫອມປ້ອມ ຫອມບົ່ວນີ້ແຫຼະ. ຖ້າວ່າຜູ້ໃດບໍ່ກິນຜັກຫອມແບບນີ້ແທ້ໆນະ ບໍ່ໃສ່ກໍໄດ້ເດ້ທຸກຄົນ. ແຕ່ວ່າສ່ວນຫຼາຍແລ້ວຄົນເອເຊຍເຮົາເຮັດອາຫານກໍຈະຂາດບໍ່ໄດ້ເນາະ ເຊິ່ງຜັກຫອມຊີ້ກໍຕ້ອງມີ ເພື່ອວ່າຈະເພີ່ມກິ່ນແລ້ວກໍລົດຊາດໃຫ້ກັບອາຫານນັ້ນນະ ໄດ້ເປັນແບບຢ່າງດີເລີຍເດ້ທຸກຄົນ. ນີ້ກໍຈະມາຄຸກເຄົ້າໃຫ້ເຂົ້າກັນໃຫ້ທົ່ວເລີຍເນາະ. ນີ້ກໍລຽບຮ້ອຍເນາະທຸກຄົນເນາະ. ຫຼັງຈາກທີ່ປຸງຄຸກເຄົ້າເຄື່ອງປະກອບທັງໝົດເຂົ້າກັນດີແລ້ວນີ້ ເຮົາກໍຈະມາເບິ່ງໃນສ່ວນຂອງໄສ້ທີ່ວ່າເຮົາຈະມາໃສ່ເຮັດໄສ້ອົ່ວ ກໍຄືຈະເປັນໄສ້ໝູແບບນີ້ເນາະທຸກຄົນເນາະ. ແລ້ວກໍຈະມີອຸປະກອນຕົວຊ່ວຍ ເຊິ່ງຈະມີ ຢ່າງທີ່ບອກໄປໃນຄລິບກ່ອນໜ້າພຸ້ນລະ ທີ່ວ່າຕຸກເຄີຍເຮັດເນາະ ຕຸກຍັງບໍ່ມີເຄື່ອງທີ່ວ່າຊ່ວຍບີບ ກໍເລີຍຕ້ອງບໍ່ມີເຄື່ອງອັດຕະໂນມັດ ກໍເລີຍຕ້ອງໄດ້ໃຊ້ເຄື່ອງອັດຕະໂນມືຈັ່ງຊີ້ແຫຼະທຸກຄົນ. ກໍຈະມີກ່ອງທີ່ວ່າເປັນຊ່ວຍເຄື່ອງບີບເຄື່ອງດັນແບບນີ້ເນາະ ຫຼືວ່າກໍຈະມີໂຕດຳໆຫັ້ນ ກໍເປັນໄມ້ທີ່ເຮົາເຫັນນັ້ນ ກໍຄືຈະເປັນກະຈວຍທີ່ວ່າເຮົາຈະໃສ່ຍັດຫັ້ນແຫຼະທຸກຄົນເນາະ. ນີ້ກໍຈະໃສ່ໄປ ເຊິ່ງວ່າມັນບໍ່ມີກ່ອງໃຫຍ່ນະທຸກຄົນ ນ້ອຍໆຊີ້ມັນກໍຊ້າເນາະ ຄ່ອຍຍັດໄປຍັດໄດ້ແບບເທື່ອລະໜ້ອຍ ແລ້ວຊີ້ກໍຄືເອົາໄສ້ໝູຫັ້ນມາໃສ່ໃນສ່ວນປາຍ ຊຸບໃສ່ແບບນີ້ ເຮົາກໍຈະບີບອອກທຸກຄົນ. ມັນກໍບີບງ່າຍເດ້ ຕອນບີບນະງ່າຍ ເພາະວ່າມັນມີຕົວແຮງບີບແຮງດັນຊ່ວຍເນາະ. ແຕ່ວ່າມັນຊ້າກໍຄືອຸປະກອນທີ່ເຮົາໃຊ້ບີບໃຊ້ຍັດອົ່ວນະ ມັນນ້ອຍທຸກຄົນ. ດຽວມີໂອກາດມີເວລາກໍຄິດຢູ່ວ່າຢາກຈະອໍເດີ ຫຼືວ່າຈະຫາສັ່ງຊື້ເຄື່ອງໃຫຍ່ໆມາໄວ້ ເພາະວ່າຕົວເອງກໍມັກເຮັດກິນຢູ່ແລ້ວຊີ້ເນາະ. ເພາະວ່າເຮົາເຮັດໄສ້ກອກໄສ້ອົ່ວເທື່ອໜຶ່ງຊີ້ ເຮົາກໍຈະບໍ່ໄດ້ເຮັດແລ້ວກິນພ້ອມທີດຽວໝົດດອກທຸກຄົນ. ກໍເຮັດຫຼາຍ ເຮັດເທື່ອໜຶ່ງກໍ 15 ຂໍ້ 20 ຂໍ້ເລີຍ ເພາະວ່າເຮົາຕ້ອງໄປເກັບໄວ້ໃນຕູ້ຟຣີເຊີ ຫຼືວ່າຕູ້ແຊ່ແຂງເນາະ ເອົາໄວ້ກິນດົນ ຊິກິນໄດ້ເປັນເດືອນເລີຍເດ້ທຸກຄົນ. ເພາະວ່າເວລາທີ່ເຮົາຈະເອົາມາປຸງແຕ່ງ ເຮົາກໍເຖິງຈະເອົາອອກມາຈາກຕູ້ແຊ່ແຂງຊີ້ຫັ້ນນະເນາະ. ອັນນີ້ກໍຈະຄ່ອຍໆຍັດໄປເດີທຸກຄົນເດີ ຄ່ອຍເບິ່ງໄປນຳກັນເນາະ. ຄ່ອນຂ້າງວ່າໃຊ້ເວລາເນາະ ເພາະວ່າອຸປະກອນເຮົາມັນບໍ່ອຳນວຍເທົ່າໃດ ແຕ່ກໍໃຊ້ໄດ້ຢູ່ເນາະ ຄ່ອຍເບິ່ງໄປນຳກັນ. ການເຮັດອາຫານແຕ່ລະຄັ້ງຫັ້ນນະທຸກຄົນ ກະຄ່ອນຂ້າງວ່າໃຊ້ເວລາໃດ໋. ອັນນີ້ກະຍັດອອກມາກະໄດ້ປະມານນີ້ເນາະ. ເຊິ່ງເຫັນໄມ້ແຫຼມໆນີ້ນະທຸກຄົນ ຕ້ອງມີ ຖ້າເປັນໄມ້ອັນໃດກະໄດ້ທີ່ປາຍແຫຼມແບບນີ້ ເຮົາຈະມາຈິ້ມໄລ່ລົມ ຫຼືວ່າເອົາອາກາດອອກເນາະ. ເພາະວ່າເວລາທີ່ວ່າເຮົາຍັດຊີ້ນຍັດອົ່ວເຂົ້າໄປແລ້ວ ມັນກະອາດຈະມີ ມັນຈະພອງໂຕ ມັນຈະເຮັດໃຫ້ເຮົາຍັດຍາກທຸກຄົນ. ຕ້ອງໄດ້ເອົາຫຍັງມາຈິ້ມແຫຼມໆ ມາຈິ້ມໄລ່ອາກາດໄລ່ລົມອອກເນາະ. ເຊິ່ງມັນກະຈະໄດ້ຍັດງ່າຍ ແລ້ວຊີ້ນຂອງເຮົາກະຈະໄດ້ລົງໄປງ່າຍໆເນາະ. ກະທີ່ເຫັນໄວໆຫັ້ນບໍ່ແມ່ນຫຍັງເດີທຸກຄົນ ຕ້ອງໄດ້ໃຊ້ເທັກນິກຊ່ວຍໜ້ອຍໜຶ່ງ. ຄັນຖ້າຈະເຮັດໄປ ໂອ້ ແບບຕາມສະເຕັບທີ່ວ່າເຮົາເຮັດແທ້ໆ ໂອ້ ມັນເປັນຊົ່ວໂມງ 2 ຊົ່ວໂມງ ຈັ່ງຈະແລ້ວ ຈັ່ງຈະໄດ້ກິນຫັ້ນນະທຸກຄົນ. ນີ້ກະພະຍາຍາມຕັດຕໍ່ຫຍໍ້ລົງມາໃຫ້ໄດ້ ກະມີແຕ່ 10 ກວ່ານາທີປະມານນັ້ນແຫຼະເນາະ. ແຕ່ຖ້າວ່າເຮົາໄປເຮັດຕົວຈິງ ມັນກະເປັນຊົ່ວໂມງ 2 ຊົ່ວໂມງກວ່າຈະໄດ້ກິນເດ້ທຸກຄົນ. ອັນນີ້ກະພະຍາຍາມຫຍໍ້ລົງມາໃຫ້ເບິ່ງ ແຕ່ວ່າທຸກອັນທຸກຂັ້ນຕອນຫັ້ນນະ ຄົບທຸກສະເຕັບທຸກຂັ້ນຕອນໃນການເຮັດແນ່ນອນທຸກຄົນ. ຖ້າວ່າຜູ້ໃດທີ່ວ່າຢາກລອງເອົາໄປເຮັດເອງ ເຮັດກິນເອງຢູ່ບ້ານນີ້ ກະສາມາດເບິ່ງຄລິບນີ້ໄດ້. ກະຄິດວ່າຈະບໍ່ມີຫຍັງຍາກທຸກຄົນ ເບິ່ງໄດ້ກະເບິ່ງເຂົ້າໃຈງ່າຍ ຄິດວ່າທຸກຄົນກະຄົງຈະສາມາດເຮັດໄດ້ຊີ້ແຫຼະເນາະ. ອັນນີ້ກະຈະຄ່ອຍໆຍັດໄປນຳກັນກ່ອນເນາະທຸກຄົນເນາະ ຍັດໄປຈົນໝົດຫັ້ນແຫຼະ ເພາະວ່າມື້ນີ້ຫັ້ນເຮັດຫຼາຍ. ຢ່າງທີ່ບອກໄປ ປົກກະຕິຕຸກກະເຄີຍເຮັດຫັ້ນ ທີ່ກ່ອນທີ່ເຄີຍເຮັດໜ້ານີ້ກະຈະມີແຕ່ເທື່ອລະແພັກເນາະ ແຕ່ວ່າສຳລັບຊີ້ນໝູ ໝູບົດ ໝູຫຍັງທີ່ເຮົາຊື້ມາ ແຕ່ວ່າມື້ນີ້ຫັ້ນເຮັດໝູບົດສອງແພັກ ແລ້ວກະມັນໝູ ຫຼືວ່າໝູສາມຊັ້ນນີ້ກະປະມານແພັກໜຶ່ງເລີຍເນາະ ເກືອບໆ 3 ກິໂລເລີຍຊີ້ ກະຄ່ອນຂ້າງວ່າຫຼາຍ ເຮັດຫຼາຍມື້ນີ້ນະ ເພາະວ່າເຮັດສ່ວນຫຼາຍກະເຮັດຈະເຜື່ອໄວ້ກິນໃຫ້ຍາຍພີ່ຍາຍນ້ອງກິນນຳ ເຮົາກິນແດ່ ໄປໃຫ້ພີ່ໃຫ້ນ້ອງກິນນຳແດ່ຊີ້ ກະໄດ້ເຮັດຫຼາຍເນາະ ທຸກຄັ້ງຢ່າງທີ່ເຮັດອາຫານເນາະ. ຕົວດຳໆນີ້ກໍຄືຈະເປັນອີກໜຶ່ງອຸປະກອນໃນນີ້ທຸກຄົນ. ໃຊ້ຕົວໜຶ່ງມັນຊ້າເນາະ ກໍເລີຍຕ້ອງໄດ້ມາໃຊ້ຕົວນີ້ຊ່ວຍອີກ. ເຊິ່ງວ່າຕົວນັ້ນຫົວມັນຈະເປັນຫົວຈວຍ ມັນຈະສັ້ນ ມັນກໍເລີຍຍັດຍາກໜ້ອຍໜຶ່ງ ຊ້າທຸກຄົນ. ແຕ່ວ່າຕົວນີ້ຫົວຈວຍມັນຍາວ ມັນກໍເລີຍເອົາເລິກແດ່ ຈັບງ່າຍ ຈັບສະດວກ ຍັດໄດ້ງ່າຍ. ຕັ້ງແຕ່ວ່າມັນກໍຈະໄດ້ໃຊ້ມືໃຊ້ໄມ້ແບບນີ້ແຫຼະ ຍັດລົງໄປ ຫຼືວ່າແຍ່ລົງໄປເນາະທຸກຄົນເນາະ. ແຕ່ວ່າອັນໄມ້ທີ່ເຫັນນີ້ບໍ່ແມ່ນວ່າເກັບມາແຕ່ໃສເດີທຸກຄົນ. ອັນນີ້ຈະເປັນອຸປະກອນທີ່ວ່າຕຸກໃຊ້ເຮັດໄສ້ກອກໄສ້ອົ່ວປະຈຳຢູ່ແລ້ວເນາະ. ນີ້ໃຊ້ມາຫຼາຍປີແລ້ວໄດ໋ນີ້ ກໍຕົກທອດມາຈາກປ້າເພິ່ນເອົາໃຫ້ເນາະ. ເຊິ່ງປ້າເພິ່ນກໍມັກເຮັດກິນເອງຢູ່ບ້ານ ທີ່ເພິ່ນມີສອງຊຸດ ເພິ່ນກໍເລີຍເອົາໃຫ້ຕຸກອັນໜຶ່ງ ຈວຍດຳໆນີ້ ແລ້ວກໍຈະມີໄມ້ທີ່ວ່າໃຊ້ຍັດແບບນີ້ເນາະ. ເຊິ່ງວ່າຈະຊ່ວຍຍັດໄດ້ງ່າຍ ໄດ້ດີເດ້ທຸກຄົນ ເພາະວ່າເຊິ່ງເອົາແຕ່ມືແທ້ໆ ມັນກໍຈະລົງບໍ່ໄດ້ດອກເນາະ ຕ້ອງມີອຸປະກອນຊ່ວຍແບບນີ້ ເພາະວ່າທໍ່ຈວຍມັນຍາວຊີ້ ກໍຈະຄ່ອຍ ໃກ້ຈະແລ້ວແລ້ວແຫຼະເນາະທຸກຄົນ. ອັນນີ້ກໍຄືຕຸກມາໃຊ້ອຸປະກອນຕົວນີ້ຊ່ວຍກັນໃນຕອນທ້າຍໆພີ້ແຫຼະ ເພາະວ່າຢາກໃຫ້ໄວຂຶ້ນຊີ້ ກໍເລີຍເອົາຕົວນີ້ມາປ່ຽນແທນເນາະທຸກຄົນເນາະ. ນີ້ຄ່ອຍເບິ່ງໄປນຳກັນ ໃກ້ຈະແລ້ວແລ້ວເນາະ. ລຽບຮ້ອຍທຸກຄົນ ເລັ່ງລັດຕັດຕອນມາໃຫ້ເບິ່ງລຽບຮ້ອຍ. ອັນນີ້ກໍຄືເຮົາຍັດແລ້ວມັນກໍຈະເປັນທ່ອນຍາວໆແບບນີ້ເນາະທຸກຄົນເນາະ ເຊິ່ງເຮົາຕ້ອງໄດ້ມາມັດໃຫ້ເປັນຂໍ້ໆ. ເຊິ່ງຖ້າບໍ່ມີແບບເຊືອກຟາງແທ້ໆ ກໍເອົາເປັນດ້າຍຫຍິບຜ້າຫຍິບຫຍັງຊີ້ມັດກໍໄດ້ ແບບຕຸກກໍໃຊ້ປະຈຳ ເພາະວ່າເວລາທີ່ເຮົາໄປແຊ່ແຂງ ມັນແຂງແລ້ວເຮົາຕັດຊີ້ກໍຈະດຶງອອກງ່າຍ ແລ້ວເວລາໄປປີ້ງໄປທອດຫຍັງຊີ້ ມັນກໍຈະຫົດຕົວເອງ ກໍຈະອອກ ຈະຄາຍຕົວອອກມາເອງເດ້ທຸກຄົນ. ສຳລັບຝ້າຍທີ່ວ່າເຮົາໃຊ້ມາມັດນີ້ເນາະ ອັນນີ້ກໍຈະມັດໃຫ້ເປັນຂໍ້ໆ ຂໍ້ນ້ອຍ ຂໍ້ໃຫຍ່ ຂໍ້ສັ້ນ ຂໍ້ຍາວ ອັນນີ້ແລ້ວແຕ່ວ່າຄວາມມັກເລີຍເດີທຸກຄົນເນາະ. ເຊິ່ງວ່າມື້ນີ້ຕຸກກໍຈະເຮັດໄດ້ພໍດີ 20 ຂໍ້ເປະໆເລີຍທຸກຄົນ. ເຊິ່ງວ່າກະເອົາໄດ້ນີ້ ແຕ່ວ່າໄດ້ຕົງເປະເລີຍ ໄດ້ 20 ຂໍ້ພໍດີເລີຍເນາະ. ສຳລັບຊີ້ນໝູ 3 ກິໂລທີ່ວ່າມາເຮັດນີ້ກໍໄດ້ຢູ່ປະມານ 20 ຂໍ້ ແຕ່ວ່າຢ່າງທີ່ເຮົາໄປຊື້ກິນ ເຂົາເຈົ້າເຮັດຂາຍນະ ກໍຈະຂໍ້ນ້ອຍກວ່ານີ້ໄດ໋ທຸກຄົນ. ກໍຢ່າງທີ່ເຮົາ ນີ້ເຮົາເຮັດກິນເອງເນາະ ເຮົາກໍມັກແບບໃດເຮົາກໍເຮັດແບບນັ້ນຫັ້ນແຫຼະທຸກຄົນເນາະ. ນີ້ກໍຈະຄ່ອຍໆມັດໄປ. ຮຽບຮ້ອຍເນາະ. ນີ້ຫຼັງຈາກທີ່ວ່າ ນີ້ກໍຄືໄສ້ກອກທີ່ວ່າເຮົາມັດແລ້ວທຸກຄົນ. ກໍໜ້າຕາກໍຈະປະມານນີ້ເນາະ ບໍ່ມີຫຍັງຍາກໃນການເຮັດໄສ້ກອກໝູ ບໍ່ວ່າໄສ້ກອກໝູ ໄສ້ກອກ ເອີ້ນວ່າໃດ ນີ້ຕຸກເຄີຍເຮັດກິນແຕ່ໄສ້ກອກໝູເນາະ ແຕ່ເປັນໄສ້ກອກເນື້ອ ຫຼື ໄສ້ແບບພາມເປັນຫຍັງບ້ານເຮົານະ ຕຸກກໍຍັງບໍ່ເຄີຍເຮັດຈັກເທື່ອເດີທຸກຄົນ ຍັງເຮັດບໍ່ເປັນເດີ ເວົ້າບໍ່ໄດ້. ບາງທີໂອກາດໜ້າ ມີໂອກາດຢາກໄປຮຽນຮູ້ເລີຍ ດຽວຈະມາລອງເຮັດໃຫ້ເບິ່ງກໍມີເນາະ. ນີ້ສຳລັບມື້ນີ້ເຮົາກໍເບິ່ງເປັນໄສ້ກອກໝູໄປກ່ອນເນາະທຸກຄົນ. ຫຼັງຈາກໄດ້ແບບນີ້ກໍຄື ເຮົາຈະມາຈັດໃສ່ໃນແພັກທີ່ເປັນເທຣອາລູມີນຽມແບບນີ້ ຫຼືວ່າຈະໃສ່ຖົງຊິບລັອກ ຖົງອັນໃດກໍໄດ້ ວັດສະດຸທີ່ວ່າເຮົາມີຫັ້ນແຫຼະທຸກຄົນ ເພາະວ່າເຮົາຕ້ອງເອົາໄປເກັບໃນຕູ້ແຊ່ແຂງຟຣີເຊີເນາະ. ສຳລັບຕຸກຫັ້ນຈະໃຊ້ເປັນຖາດອາລູມີນຽມແບບນີ້ ກໍຈະຈັດເກັບງ່າຍເນາະ. ຫຼັງຈາກທີ່ວ່າເຮົາໄດ້ແບບນີ້ແລ້ວ ເຮົາເຖິງຈະເອົາໄປແພັກ ໄປຫໍ່ ຫຼືວ່າໄປແຣັບ ກ່ອນທີ່ວ່າເຮົາຈະເອົາໄປເຂົ້າໃນຕູ້ແຊ່ແຂງ ຫຼືວ່າຊ່ອງແຊ່ແຂງຕູ້ຟຣີເຊີອີກເທື່ອໜຶ່ງເນາະທຸກຄົນ. ໜ້າຕາກໍຈະໄດ້ປະມານນີ້ເລີຍເນາະ ເປັນຕາແຊບ ແຕ່ວ່າລົດຊາດທີ່ເຮັດມາສູດນີ້ນະ ຮັບຮອງວ່າແຊບແນ່ນອນເດ້ທຸກຄົນ. ອັນນີ້ກໍຄືໄດ້ປະມານນີ້ເນາະ ດຽວເຮົາໄປແພັກ ແລ້ວກໍເອົາໄປເຂົ້າຕູ້ແຊ່ແຂງນຳກັນເລີຍ. ເຮົາເອົາມາໃສ່ໃນເທຣ ໃນຖາດນ້ອຍ ຖາດອາລູມີນຽມແບບນີ້ເນາະ ເພາະວ່າທີ່ວ່າເຮົາຈະໄດ້ເອົາໄປເກັບໃນຊ່ອງຟຣີເຊີ ຫຼືວ່າຊ່ອງແຂງໄດ້ກິນດົນເນາະທຸກຄົນ ເປັນເດືອນສອງເດືອນກິນກໍໄດ້ ບໍ່ເປັນຫຍັງເນາະ. ກໍຈະໃຊ້ວິທີນີ້ ເວລາທີ່ວ່າເຮົາຈະອອກມາກິນ ເຮົາເຖິງຈະມາປີ້ງ ມາຍ່າງ ມາທອດກໍຕາມເນາະ ເຮົາເຖິງຈະມາຕັດເປັນຂໍ້ໆ. ແຕ່ວ່າຕອນທີ່ວ່າເຮົາເກັບໃນຕູ້ຟຣີເຊີ ຕູ້ແຊ່ແຂງ ກໍຄືຈະເກັບໝົດ ໝົດພວງ ໝົດແພັກແບບນີ້ເລີຍທຸກຄົນເນາະ. ດຽວເຮົາຈະມາຫໍ່ເອົາແຜ່ນຟອຍ ແຜ່ນອາລູມີນຽມຫັ້ນມາແຣັບ ມາຫໍ່ທາງເທິງອີກເທື່ອໜຶ່ງເນາະ ຈັ່ງຄ່ອຍເກັບເອົາເຂົ້າໃນຕູ້ແຊ່ແຂງ ຫຼືວ່າຕູ້ຟຣີເຊີ. ອັນນີ້ກໍຄືແຜ່ນອາລູມີນຽມ ຫຼືວ່າແຜ່ນຟອຍເນາະ ທີ່ວ່າເຮົາໃສ່ຮອງເວລາເຮົາເຮັດປີ້ງຍ່າງເປັນຫຍັງກໍຕາມຊີ້ ແຕ່ວ່າອັນນີ້ເຮົາເອົາມາແຣັບມາແພັກແບບນີ້ ກໍຄືເກັບໃສ່ໃນຕູ້ຟຣີເຊີ ໃນຊ່ອງແຂງໄວ້ໄດ້ຢ່າງດີເລີຍເນາະ. ອັນນີ້ກໍຄືຈະຫໍ່ເລີຍ. ໃສ່ໄປສອງຊັ້ນເລີຍ. ອັນນີ້ກໍຖືວ່າຮຽບຮ້ອຍເນາະ ດຽວເຮົາໄປເກັບໄວ້ໃນຕູ້ຊ່ອງແຂງເນາະ ໃຫ້ມັນແຂງຕົວ ແລ້ວອີ່ຫຍັງ ເວລາເຮົາມາປີ້ງ ມາທອດ ມາຍ່າງກໍຈະແຊບເລີຍທຸກຄົນເນາະ. ອັນນີ້ລອງເຮັດເບິ່ງ ແຕ່ຖ້າວ່າເຮົາເຮັດແບບໃໝ່ໆ ແລ້ວມັນຍັງອ່ອນແບບເລະໆແຫຼວໆແບບນີ້ນະ ມາທອດມັນກໍ ເອົາມາທອດມາປີ້ງມັນກໍຈະບໍ່ງາມຫັ້ນນະທຸກຄົນ ຕ້ອງເອົາໄປໃສ່ໃນຟຣີເຊີໃຫ້ມັນແຂງຕົວກ່ອນ ແລ້ວເຮົາຈະມາທອດມັນກໍຈະງາມຊີ້ເນາະ. ດຽວອັນນີ້ເຮົາຈະໄປເກັບໃນຕູ້ແຊ່ແຂງເລີຍ.